ເຮົາມາເບິ່ງຂໍ້ນີ້ເນາະ. ຄຳຖາມ ເຂົາເວົ້າວ່າ ກະລຸນາເລືອກ ໂຄເດີເນາະ ເລືອກສິ່ງທີ່ມັນແຕກຕ່າງກັບເນື້ອໃນເນາະ ແຕກຕ່າງຈາກເນື້ອໃນ ຂອງໂຄສະນາໂຕນີ້ເນາະ ປ້າຍປະກາດໂຕນີ້. ເຂົາໃຫ້ເຮົາເລືອກຂໍ້ທີ່ແຕກຕ່າງເນາະ ແຕກຕ່າງຈາກເນື້ອໃນ. ມາເຈີຂໍ້ສອບແບບນີ້ ໃຫ້ອ່ານຕົວເລືອກກ່ອນເນາະ ຫ້າມອ່ານເນື້ອໃນທີ່ຢູ່ໃນບລັອກກ່ອນເດັດຂາດເນາະ ໃຫ້ອ່ານຕົວເລືອກ ອ່ານຕົວເລືອກທີໜຶ່ງ ແລ້ວໄປທຽບກັບເນື້ອໃນ ອ່ານຕົວເລືອກທີສອງ ແລ້ວໄປທຽບກັບເນື້ອໃນເນາະ ໄປເບິ່ງເນື້ອໃນຢູ່ໃນບລັອກ ວ່າມັນຄືກັນບໍ່ ມັນມີຢູ່ໃນເນື້ອໃນບໍ່ ຫຼືມັນບໍ່ມີເນາະ ຫຼືວ່າມັນຕ່າງເນາະ ຂໍ້ໃດຕ່າງກະຂໍ້ນັ້ນຖືກຕ້ອງເນາະ. ເຮົາມາເລີ່ມເລີຍ ຂໍ້ທີໜຶ່ງ ເຂົາບອກວ່າ 이 회사 ບໍລິສັດນີ້ 있습니다 ຢູ່ເນາະ ຢູ່ 경상남도 진해시 ຢູ່ແຂວງ 경상남도 ຢູ່ເມືອງ 진해시. ເຮົາໄປເບິ່ງວ່າຢູ່ເນື້ອໃນນີ້ ເນື້ອໃນໃນບລັອກເນາະ ມີຫຼືບໍ່ ມາສັງເກດບ່ອນນີ້ເນາະ 근무지역 ພື້ນທີ່ເຮັດວຽກເນາະ ພື້ນທີ່ຂອງວຽກ ກໍຄືບ່ອນເຮັດວຽກເນາະ ຢູ່ 경남 진해시 ອັນດຽວກັນ ດັ່ງນັ້ນຂໍ້ໜຶ່ງກົງກັບເນື້ອໃນເນາະ 경상남도 ຫຍໍ້ມາເປັນ 경남 ເນາະ ແລ້ວກໍຕາມດ້ວຍ 진해시 ຄືກັນ. ຂໍ້ທີໜຶ່ງກົງກັບເນື້ອໃນເນາະ ຈຶ່ງບໍ່ເປັນຄຳຕອບເທື່ອ ເພາະຄຳຖາມເຂົາໃຫ້ເຮົາເລືອກເອົາຂໍ້ທີ່ມັນແຕກຕ່າງຈາກເນື້ອໃນເນາະ. ຂໍ້ທີສອງ ເຂົາວ່າ 이 회사 ບໍລິສັດນີ້ ແມ່ນ 회사 ບໍລິສັດທີ່ເຮັດ 만두 ເນາະ ມາຈາກ 만두 ແມ່ນບໍລິສັດທີ່ເຮັດ 자동차 부품 ກໍຄືຊິ້ນສ່ວນລົດຍົນເນາະ ອາໄຫຼ່ລົດຍົນ. ເຮົາໄປສັງເກດບ່ອນນີ້ 업무 내용 ເນາະ ເນື້ອໃນຂອງວຽກງານ ກໍຄືເຮັດກ່ຽວກັບ 자동차 부품 ອາໄຫຼ່ລົດຍົນເນາະ ຊິ້ນສ່ວນລົດຍົນ ກົງກັບເນື້ອໃນເຊັ່ນດຽວກັນ. ຂໍ້ທີສາມ ເຂົາວ່າ 한 달에 ເນາະ ໜຶ່ງເດືອນ ຈະໄດ້ຮັບເນາະ 받습니다 받 ເນາະ ຈະໄດ້ຮັບປະມານ 1800 ຫາ 2000 ໝື່ນວອນເນາະ ໝານວອນ ໄດ້ຮັບປະມານ 18 ລ້ານຫາ 20 ລ້ານວອນ. ເຮົາໄປສັງເກດບ່ອນໃດບາດນີ້? ເຮົາໄປສັງເກດບ່ອນເງິນເດືອນ ໄປສັງເກດເບິ່ງບ່ອນນີ້ ເຮົາເຫັນວ່າບ່ອນນີ້ມັນເປັນ 연봉 ເນາະ ສີໄມ້ສີຟ້າໃຫ້ເນາະ 연봉 ແປວ່າລາຍໄດ້ຕໍ່ປີເນາະ ລາຍໄດ້ຕໍ່ປີຈະໄດ້ຢູ່ປະມານ 18 ລ້ານຫາ 20 ລ້ານ 1800만 원 ເນາະ ໄປຫາ 2000만 원 ເນາະ 2000만 원 18 ລ້ານຫາ 20 ລ້ານ ໂຕນີ້ເປັນລາຍໄດ້ຕໍ່ປີເນາະ ສ່ວນລາຍໄດ້ຕໍ່ເດືອນແມ່ນໂຕນີ້ເນາະ ໂຕທີ່ຢູ່ທາງຫຼັງພີ້ເນາະ ວົງເລັບພີ້ ເນາະ 150만 원 ເນາະ ລ້ານຫົກ ອັນນີ້ແມ່ນລາຍໄດ້ຕໍ່ເດືອນເນາະ. ດັ່ງນັ້ນຂໍ້ນີ້ມັນບໍ່ກົງກັບເນື້ອໃນເນາະ ຂໍ້ທີສາມວ່າເດືອນໜຶ່ງຈະໄດ້ຮັບ 18 ຫາ 20 ລ້ານ 20 ລ້ານວອນເນາະ ເຊິ່ງມັນບໍ່ແມ່ນເນາະ ມັນເປັນລາຍໄດ້ປະຈຳປີ ບໍ່ແມ່ນລາຍໄດ້ປະຈຳເດືອນເນາະ. ຂໍ້ທີສາມຈຶ່ງຜິດຈາກເນື້ອໃນ ແລະ ມັນເປັນຄຳຕອບເນາະ. ແຕ່ເຮົາໄປເຊັກເບິ່ງຂໍ້ທີສີ່ ຂໍ້ທີສີ່ເວົ້າວ່າ ສາມາດເນາະ 수잇 ໄວຍາກອນ ສາມາດ 식사 ຮັບປະທານອາຫານ 무료 ຟຣີເນາະ ຢູ່ 회사 식당 ບໍລິສັດເກົາຫຼີ. ສາມາດຮັບປະທານອາຫານຟຣີຢູ່ບໍລິສັດເກົາຫຼີ. ເຮົາໄປເບິ່ງ ໄປສັງເກດບ່ອນນີ້ 식 식사무료 제공ເນາະ 식사무료 제공 식사무료ເນາະ ອາຫານຟຣີ. ດັ່ງນັ້ນເຮົາກິນຟຣີເນາະ ກົງກັບເນື້ອໃນຂໍ້ທີສີ່. ດັ່ງນັ້ນມີພຽງແຕ່ຂໍ້ທີສາມຂໍ້ດຽວເນາະ ທີ່ບໍ່ຄືກັບເນື້ອໃນ ບໍ່ກົງກັບເນື້ອໃນເນາະ ແຕກຕ່າງຈາກເນື້ອໃນ ຈຶ່ງເປັນຄຳຕອບຂອງຂໍ້ນີ້ເນາະ. ຕໍ່ມາຂໍ້ນີ້ເຂົາວ່າ 이 식당에서 가장 비싼 음식은 무엇입니까? 음식 ອາຫານເນາະ 비싼 ມາຈາກ 비싸다 ເນາະ 비싸다 ແພງ. ອາຫານທີ່ແພງທີ່ສຸດເນາະ 가장 ຢູ່ຮ້ານອາຫານນີ້ແມ່ນຫຍັງເນາະ 무엇입니까? ເຮົາກໍມາເບິ່ງຂໍ້ໃດແພງກວ່າໝູ່ ເຮົາກໍເລືອກຂໍ້ນັ້ນເນາະ. 비빔밥 ເນາະ ແພງກວ່າໝູ່ເນາະ ຄຳຕອບຈຶ່ງເປັນຂໍ້ທີສາມ. ຕໍ່ມາຂໍ້ນີ້ເຂົາວ່າ 음료수 ເນາະ ເຄື່ອງດື່ມເນາະ ເຄື່ອງດື່ມທີ່ມັນ 싼 ມາຈາກ 싸다 싸다 ເຄື່ອງດື່ມທີ່ມັນຖືກທີ່ສຸດເນາະ ຢູ່ 이 커피숍 ຮ້ານກາເຟໂຕນີ້ເນາະ ມັນແມ່ນຫຍັງ? ເຄື່ອງດື່ມທີ່ຖືກທີ່ສຸດ ເຮົາກໍເບິ່ງໂຕທີ່ມັນລາຄາຖືກກວ່າໝູ່ເນາະ ເຮົາກໍເລືອກເອົາ 콜라 ລາຄາຖືກກວ່າໝູ່. ຕໍ່ມາຂໍ້ນີ້ເຂົາບອກວ່າ ຕ້ອງການເນາະ ຢາກທີ່ຈະ 맡기 맡기 ເປັນການຝາກ ຝາກເສື້ອຜ້າຢູ່ທີ່ 이 세탁소 ເນາະ ກໍຄືຢູ່ຮ້ານຊັກເຄື່ອງ. ຖ້າຕ້ອງການເນາະ ຢາກຕ້ອງການຝາກເຄື່ອງຢູ່ຮ້ານຊັກເຄື່ອງໂຕນີ້ເນາະ 언제 가야 ເນາະ ຕ້ອງໄປເມື່ອໃດເນາະ ຕ້ອງໄປຍາມໃດ ຕ້ອງໄປເມື່ອໃດ. ເຮົາມາເຈີຂໍ້ສອບແບບນີ້ ເຮົາກໍໄປອ່ານຕົວເລືອກກ່ອນເລີຍເນາະ ຫ້າມອ່ານເນື້ອໃນຢູ່ໃນບລັອກກ່ອນເດັດຂາດເນາະ ໃຫ້ອ່ານຕົວເລືອກແລ້ວໄປສົມທຽບກັບເນື້ອໃນຢູ່ໃນບລັອກ. ຂໍ້ທີໜຶ່ງເຂົາວ່າ ເດືອນ 9 ເນາະ ວັນທີ 22 오후 ເນາະ ຕອນບ່າຍ. ເຮົາມາເບິ່ງຕອນນີ້ເນາະ ໄປໄດ້ບໍ່? ເນາະ ໄປໄດ້ບໍ່? ເພາະຄຳຖາມເຂົາວ່າຕ້ອງໄປເມື່ອໃດເນາະ 언제 가야 합니까? ຕ້ອງໄປຍາມໃດເນາະ ເຂົາຈຶ່ງບໍ່ປິດ. ຂໍ້ທີໜຶ່ງເນາະ ໄປຕອນບ່າຍຂອງວັນທີ 22 ເດືອນ 9 ໄປໄດ້ບໍ່? ເຮົາກໍມາເບິ່ງນີ້ ເຂົາຂຽນຢູ່ນີ້ວ່າ 오전까지만 오전 ແປວ່າຕອນເຊົ້າ 까지 ແປວ່າຮອດ 만 ແປວ່າເທົ່ານັ້ນ. 영업 ເນາະ 영업 ໂຕນີ້ກໍແປວ່າເປີດເນາະ ເປີດສະເພາະແຕ່ຕອນເຊົ້າເທົ່ານັ້ນເນາະ ເປີດຮອດແຕ່ຕອນເຊົ້າເທົ່ານັ້ນ. ດັ່ງນັ້ນໄປຕອນ 오후 ບໍ່ໄດ້ເນາະ ເຂົາເປີດແຕ່ຕອນ 오전. ຂໍ້ທີສອງ ເຂົາວ່າໄປ 오전 ເນາະ ໄປຕອນເຊົ້າຂອງວັນທີ 23 ເດືອນ 9. ເຮົາໄປເບິ່ງໂຕນີ້ເນາະ ແຖວທີສອງນີ້ ເຂົາຂຽນຢູ່ນີ້ ເຂົາວ່າ ສຳລັບວັນທີ 23 ເດືອນ 9 ເນາະ 부터 ແປວ່າຕັ້ງແຕ່ເນາະ ຕັ້ງແຕ່ 23 ເດືອນ 9 ໄປຫາເນາະ 까지 ຄືເຖິງເນາະ ຫຼືວ່າໄປຫາເນາະ 26 ເດືອນ 9 쉽니다 쉽니다 ມາຈາກ 쉬다 ເນາະ ເຂົາພັກຜ່ອນເນາະ ເຂົາພັກ ເຂົາປິດ. ດັ່ງນັ້ນ 23 ຫາ 26 ຖືວ່າປິດເນາະ. ຂໍ້ທີສອງ ມັນແມ່ນ 23 ເດືອນ 9 ດັ່ງນັ້ນມື້ນີ້ເຂົາປິດ ໄປບໍ່ໄດ້ ແລະ ຂໍ້ທີສາມ ມັນເປັນວັນທີ 25 ເນາະ 25 ເຂົາກໍປິດ. ເພາະເນື້ອໃນມັນ ເຂົາເວົ້າວ່າວັນທີ 23 ໄປຫາວັນທີ 26 ແມ່ນເຂົາປິດເນາະ ເຂົາພັກ. ຍັງເຫຼືອຄຳຕອບຂໍ້ສຸດທ້າຍເນາະ ຂໍ້ທີສີ່ ເຂົາວ່າ 오후 ເນາະ ຕອນບ່າຍ ຕອນບ່າຍຂອງວັນທີ 27 ເດືອນ 9. ເຮົາໄປເບິ່ງໃນແຖວສຸດທ້າຍແລ້ວເນາະ ແຖວທີສາມນີ້ ເຂົາບອກວ່າ 영업 ເນາະ ເປີດສະເພາະແຕ່ 오후 ເນາະ 오후부터 ກໍຄືຕັ້ງແຕ່ຕອນບ່າຍ ເປີດສະເພາະແຕ່ຕອນບ່າຍຂອງວັນທີ 27 ເດືອນ 9. ດັ່ງນັ້ນກົງກັບຂໍ້ທີສີ່ເນາະ ເຮົາຕ້ອງໄປຕອນບ່າຍວັນທີ 27 ເດືອນ 9. ຂໍ້ຕໍ່ມາໂຕນີ້ 이 표지가 뜻하는 것은 무엇입니까? 뜻 ຄວາມໝາຍເນາະ ຄວາມໝາຍຂອງປ້າຍໂຕນີ້ເນາະ 무엇입니까? ແມ່ນຫຍັງ? ຄວາມໝາຍຂອງປ້າຍໂຕນີ້ 매주 ແປວ່າທຸກອາທິດເນາະ ທຸກອາທິດ ຫຼືວ່າແຕ່ລະອາທິດເນາະ 월요일 ກໍຄືວັນຈັນເນາະ 정기휴무 정기휴무 ແປວ່າ ວັນພັກປົກກະຕິ ວັນພັກປົກກະຕິ ຫຼືວ່າວັນຢຸດປົກກະຕິເນາະ. ດັ່ງນັ້ນປ້າຍໂຕນີ້ມັນມີຄວາມໝາຍວ່າ ມື້ວັນຈັນຂອງແຕ່ລະອາທິດ ມື້ວັນຈັນຂອງທຸກໆອາທິດເນາະ ເປັນມື້ພັກເນາະ ເປັນມື້ພັກ. ຂໍ້ທີໜຶ່ງເວົ້າວ່າ 월요일마다 마다 ແປວ່າທຸກໆວັນ 월요일 ເນາະ ທຸກໆ 월요일 ຈະເປັນມື້ພັກ. ດັ່ງນັ້ນຂໍ້ນີ້ກົງກັບເນື້ອໃນເນາະ. ຂໍ້ທີສອງເວົ້າວ່າ ເຮັດວຽກເນາະ 일합니다 ເຮັດວຽກສະເພາະແຕ່ 월요일만 ແປວ່າເທົ່ານັ້ນ. ເຮັດວຽກສະເພາະແຕ່ 월요일 ເທົ່ານັ້ນ ບໍ່ແມ່ນເນາະ. 월요일 ເຂົາພັກຕາມປ້າຍເນາະ ຄວາມໝາຍຂອງປ້າຍ. ຂໍ້ທີສາມເຂົາວ່າ 월요일마다 ເນາະ ທຸກໆວັນຈັນເນາະ ທຸກໆ 월요일 ນີ້ ເຂົາຈະເປີດປະຕູ 문 ຄືປະຕູ 엽니다 ມາຈາກ 열다 ແຕ່ວ່າມັນຜັນໄປເປັນສັບທາງການເນາະ ຜັນໄປເປັນໄວຍາກອນ 비읍니다 ເນາະ ຈາກ 리을 ເນາະ 리을 ຈຶ່ງຕັດອອກ ເຂົາເອົາ 비읍니다 ເຂົ້າມາ ຈຶ່ງເປັນ 엽니다. ທຸກໆວັນຈັນເນາະ ທຸກໆ 월요일 ເຂົາຈະເປີດປະຕູເນາະ ເຂົາຈະເປີດ ບໍ່ແມ່ນເນາະ ປ້າຍໂຕນີ້ບໍ່ໄດ້ໝາຍຄວາມວ່າແນວນັ້ນ. ຂໍ້ທີສີ່ ເຂົາເວົ້າວ່າ 월요일 ນີ້ເຂົາຂາຍເຄື່ອງຖືກເນາະ 싸게 ເນາະ ຂາຍລາຄາຖືກ. 팝니다 ມາຈາກ 팔다 ເນາະ 팔다 ຜັນໄປເປັນ 팝니다 ໂຕ 리을 ເຂົາຕັດອອກເນາະ. ສຳລັບຫຼັກການການຜັນໄປເບິ່ງເລີຍເນາະ ຢູ່ໃນເຫຼັ້ມໜຶ່ງເນາະ ມີໄວຍາກອນໂຕນີ້ ຢູ່ທ້າຍໆເນາະ ບົດທີ 20 ປາຍ ຂອງເຫຼັ້ມໜຶ່ງ. ດັ່ງນັ້ນ ຄຳຕອບເນາະ ຄຳຕອບເປັນຂໍ້ທີໜຶ່ງເນາະ ທຸກໆວັນຈັນເປັນມື້ພັກ. ຂໍ້ຕໍ່ມາ ເຂົາເວົ້າວ່າ 친구와 같이 ເນາະ 친구와 ຂ້ອຍກັບໝູ່ 식당에 가 ເນາະ ໄປຮ້ານອາຫານນຳກັນເນາະ 같이 ແລ້ວກໍ 먹었습니다 ໄດ້ກິນ 라면 ແລະ ໄດ້ກິນ 김밥 ເນາະ ກິນ 김밥 ແລ້ວກໍ 라면. ຄຳຖາມ ເຂົາຖາມວ່າ ຕ້ອງຈ່າຍເນາະ 내 ແປວ່າຈ່າຍ 야 ແປວ່າຕ້ອງເນາະ ຕ້ອງຈ່າຍ 얼마 ເທົ່າໃດເນາະ 모두 ທັງໝົດ ຕ້ອງຈ່າຍທັງໝົດເທົ່າໃດ? 라면 ກັບ 김밥 라면 ເທົ່າໃດ? 라면 ເທົ່ານີ້ເນາະ 라면 김밥 ເຮົາກໍເອົາ 라면 ກັບ 김밥 ມາບວກເຂົ້າກັນເນາະ ສອງໂຕນີ້ ຄຳຕອບຈຶ່ງໄປເປັນຂໍ້ທີນີ້ເນາະ. ກ່ຽວກັບລາຄາເນາະ ສ່ວນໃຫຍ່ມັນຈະອອກຢູ່ໃນຂໍ້ສອບຟັງເນາະ ລາຄາສ່ວນໃຫຍ່ຈະອອກຢູ່ໃນຂໍ້ສອບຟັງ ຂໍ້ສອບອ່ານຈະບໍ່ຄ່ອຍມີ. ຂໍ້ທີ 642 642 ເຂົາເວົ້າວ່າ 다음은 아르바이트 아르바이트 ກໍຄືງານອາຣາໄບເນາະ 사람 ຄົນ 구하 ເປັນການຊອກ. ຕໍ່ໄປນີ້ເນາະ ເປັນປ້າຍປະກາດຊອກຫາຄົນເຮັດວຽກງານອາຣາໄບເນາະ. ແລ້ວຄຳຖາມເຂົາຖາມວ່າ ຄົນເນາະ 사람 ເນາະ ຄົນ 누구 ໃຜ ແມ່ນໃຜເນາະ ທີ່ແມ່ນຄົນ ສາມາດ 일을 하다 ເຮັດວຽກ 2일 ເນາະ ເຮັດວຽກໂຕນີ້ໄດ້. ແມ່ນຄົນໃດເນາະ ທີ່ສາມາດເຮັດວຽກໂຕນີ້ໄດ້ເນາະ? ຄຳຖາມເຂົາຖາມວ່າແມ່ນຄົນໃດເນາະ ທີ່ສາມາດເຮັດວຽກນີ້ໄດ້? ເຮົາມາເບິ່ງຕົວເລືອກ, ຕົວເລືອກທີໜຶ່ງເວົ້າວ່າ 남자 ເນາະ, 남자 ຜູ້ຊາຍ, 있 ແປວ່າມີ, ຜູ້ຊາຍທີ່ມີ 시간 ເວລາ, ຜູ້ຊາຍທີ່ມີເວລາ 평일 ເນາະ, 평일 ກໍຄືມື້ປົກກະຕິເນາະ, ຈັນຫາສຸກ. ຜູ້ຊາຍທີ່ມີເວລາເນາະ 평일 ຈັນຫາສຸກ. ເຮົາໄປເບິ່ງ ເຂົາຕ້ອງການຫຍັງ? ເຂົາຕ້ອງການ 여자 ເນາະ, ເຂົາຕ້ອງການເພດຍິງ. ດັ່ງນັ້ນ ຂໍ້ໃດທີ່ເປັນ 남자 ເນາະ ເຮົາຕັດອອກເລີຍ. ຂໍ້ໜຶ່ງ ຂໍ້ສອງເນາະ, ຂໍ້ໜຶ່ງ ຂໍ້ສອງ ເຮົາຕັດອອກເລີຍ, ມັນມີຄຳວ່າ 남자 ຢູ່ນີ້, ເຂົາບໍ່ໄດ້ຕ້ອງການ 남자 ເນາະ. ຂໍ້ທີສາມ ເຂົາວ່າ 여자 ເນາະ, ເພດຍິງທີ່ມີເວລາ 평일 ຈັນຫາສຸກ. ຂໍ້ທີສີ່ ເວົ້າວ່າເພດຍິງທີ່ມີເວລາ 주말 ກໍຄືທ້າຍອາທິດ, ທ້າຍອາທິດ ຫຼືວ່າເປັນວັນເສົາອາທິດ. ບັດນີ້ເຮົາໄປເບິ່ງແມ່ນເວລາຊ່ວງໃດເນາະ, ມາສັງເກດເວລາ, ເວລາເຂົາຂຽນຢູ່ນີ້ເນາະ, 월 ໄປຫາ 금. ດັ່ງນັ້ນເປັນໂມງປົກກະຕິເນາະ, ເປັນໂມງປົກກະຕິ. ຄຳຕອບຈຶ່ງເປັນຂໍ້ທີສາມເນາະ, ຄຳຕອບຈຶ່ງເປັນຂໍ້ທີສາມ. ເຂົາຕ້ອງການເພດຍິງເນາະ ເຮັດວຽກຕັ້ງແຕ່ວັນຈັນຫາວັນສຸກ, ບໍ່ແມ່ນເຮັດວຽກວັນເສົາວັນທິດເນາະ. ຄຳຕອບຈຶ່ງເປັນຂໍ້ທີສາມ. ຕໍ່ມາໂຕນີ້ເຂົາວ່າ ກະລຸນາເລືອກສິ່ງທີ່ມັນ 같 ເນາະ, 같다 같은 ເນາະ ແປວ່າຄື ຄືກັບ 내용 ເນາະ ຄືກັບເນື້ອໃນຂອງບົດເລື່ອງຕໍ່ໄປນີ້. ເລືອກຂໍ້ທີ່ມັນກົງກັບເນື້ອໃນເນາະ ຄືກັບເນື້ອໃນ. ເຮົາມາເບິ່ງຕົວເລືອກທີໜຶ່ງ ເວົ້າວ່າ 이 수업 ເນາະ, 이 수업 ກໍຄືຫ້ອງຮຽນນີ້ເນາະ, 수업 ເປັນຫ້ອງຮຽນເນາະ ເປັນການຮຽນເນາະ ການຝຶກອົບຮົມເນາະ. ຫ້ອງຮຽນນີ້ 끝납니다 끝납니다 ກໍຄືສຳເລັດ ສຳເລັດ ຫຼືວ່າສິ້ນສຸດເນາະ ສິ້ນສຸດລົງໃນ ມັນມີຄຳວ່າ 시작 ເນາະ, 시작 ແປວ່າເລີ່ມ ເລີ່ມເດືອນ 2 ແລ້ວກໍສິ້ນສຸດເດືອນ 6. ຫ້ອງຮຽນນີ້ເນາະ ການຮຽນນີ້ເລີ່ມເດືອນ 2 ແລ້ວກໍສິ້ນສຸດເດືອນ 6. ເຮົາໄປເບິ່ງເນື້ອໃນ ບົດນີ້ເນາະ ເຂົາຂຽນຢູ່ນີ້ວ່າ ເຂົາເລີ່ມເດືອນ 2 ວັນທີ 3 ເດືອນ 2 2008 ເນາະ ໄປຮອດວັນທີ 30 ເດືອນ 6 ເລີ່ມເດືອນ 2 ໄປຫາເດືອນ 6. ດັ່ງນັ້ນ ກົງກັບເນື້ອໃນເນາະ ຄິດວ່າຂໍ້ທີໜຶ່ງຖືກຕ້ອງ ເຮົາໝາຍເອົາໄວ້ກ່ອນເນາະ ແລ້ວໄປເຊັກຂໍ້ທີ່ເຫຼືອ. ຂໍ້ທີສອງ ເຂົາເວົ້າວ່າ 컴퓨터 수업 ຫ້ອງຮຽນຄອມພິວເຕີເນາະ 토요일과 일요일 토요일 ແລະ 일요일 오전 ຕອນເຊົ້າ. ຫ້ອງຮຽນຄອມພິວເຕີແມ່ນເຂົາເປີດຮຽນຕອນເຊົ້າຂອງ 토요일 ແລ້ວກະ 일요일. ເຮົາໄປເບິ່ງເວລາເນາະ ໄປສັງເກດບ່ອນນີ້. ສຳລັບ 토요일 ແລ້ວກະ 일요일 ເຂົາເປີດຕອນ 14 ໂມງ ຫາ 15 ໂມງ 50. ດັ່ງນັ້ນເຂົາເປີດເປັນ 오후 ເນາະ ບໍ່ແມ່ນ 오전. ຂໍ້ທີສອງເຂົາວ່າ 오전 ເນາະ ແຕ່ເຮົາໄປເບິ່ງໂມງແລ້ວມັນເປັນ 오후 ມັນເປັນຕອນບ່າຍເນາະ 2 ໂມງແລງເດ້ເນາະ 2 ໂມງແລງຫາ 3 ໂມງເຄິ່ງ. ດັ່ງນັ້ນມັນເປັນ 오후 ເນາະ ເປັນຕອນບ່າຍ. ຂໍ້ທີສອງມັນເວົ້າວ່າ 오전 ເນາະ ເປັນຕອນເຊົ້າ ດັ່ງນັ້ນບໍ່ກົງກັນເນາະ ບໍ່ກົງກັນ. ຂໍ້ທີສາມເຂົາເວົ້າວ່າ 사원 ເນາະ 사원 ກໍຄືພະນັກງານ ພະນັກງານທີ່ຢາກເນາະ ໂກຊິບຕາ ຢາກ ເພອູ ຮຽນ ທີ່ຢາກຮຽນຄອມພິວເຕີ ຕ້ອງເນາະ ຢາແປວ່າຕ້ອງ ແນແປວ່າຈ່າຍ ທົນເງິນ ຕ້ອງຈ່າຍເງິນ. ພະນັກງານທີ່ຢາກຮຽນຄອມພິວເຕີຕ້ອງຈ່າຍເງິນ. ຕ້ອງຈ່າຍເງິນບໍ່? ເຮົາມາເຊັກເບິ່ງ ເຮົາມາເຊັກເບິ່ງບ່ອນຫົວຂໍ້ພີ້ເລີຍ. ຫົວຂໍ້ພີ້ເຂົາຂຽນວ່າ ຄອມພິວເຕີ ມູຣິໂອ ໂກຍຸກ. ມູຣິໂອ ຄຳເຄິ່ງກາງເນາະ ເຂົາວ່າຟຣີ. ມູຣິໂອ ໂກຍຸກ ໂກຍຸກກໍຄືການຝຶກອົບຮົມ ຝຶກອົບຮົມຄອມພິວເຕີຟຣີ. ດັ່ງນັ້ນ ບໍ່ຈຳເປັນໄປຈ່າຍເງິນເນາະ ບໍ່ຕ້ອງຈ່າຍເງິນ. ຂໍ້ທີສາມຜິດ. ຂໍ້ທີສີ່ 이 회사의 모든 직원 ພະນັກງານທັງໝົດຂອງບໍລິສັດນີ້ຕ້ອງໄດ້ຮັບການຮຽນຄອມພິວເຕີເນາະ ຄອມພິວເຕີ 수업. ພະນັກງານທັງໝົດຂອງບໍລິສັດນີ້ຕ້ອງໄດ້ຮັບການຮຽນຄອມພິວເຕີ. ເຮົາໄປສັງເກດເບິ່ງແຖວໂຕນີ້ເນາະ ແຖວໂຕນີ້ ແຖວໂຕນີ້ເຂົາເວົ້າວ່າ 누구든지 누구든지ເນາະ 사원 ໃຜກໍຕາມເນາະ ພະນັກງານຄົນໃດກໍຕາມທີ່ຢາກຮຽນຄອມພິວເຕີ ແມ່ນສາມາດສະໝັກໄດ້. ດັ່ງນັ້ນເຂົາບໍ່ໄດ້ລະບຸວ່າທັງໝົດເນາະ ທັງໝົດຕ້ອງຮຽນ ບໍ່ແມ່ນເນາະ. ໃຜທີ່ຢາກຮຽນກໍໄປສະໝັກໄດ້ເນາະ ໃຜບໍ່ຢາກຮຽນກໍບໍ່ຕ້ອງໄປສະໝັກ. ແຕ່ວ່າຂໍ້ທີສີ່ເວົ້າວ່າ ພະນັກງານທັງໝົດຕ້ອງຮຽນ. ດັ່ງນັ້ນບໍ່ກົງກັບເນື້ອໃນເນາະ ຈຶ່ງຜິດ. ຄຳຕອບຈຶ່ງເປັນຂໍ້ທີໜຶ່ງ. ຕໍ່ມາຂໍ້ນີ້ 한국마트는 슈퍼마켓입니다. 이 슈퍼마켓에서 물건을 살 수 없. ເຮົາເຫັນຄຳວ່າ 수없 ເນາະ ເຂົາຂີດກອງຢູ່ນີ້. 시간 ເວລາ ເວລາທີ່ 수없 수없 ບໍ່ສາມາດ 살 ມາຈາກ 사 ເນາະ ຊື້ 물건 ສິ່ງຂອງ ຊື້ເຄື່ອງ ເວລາທີ່ບໍ່ສາມາດຊື້ເຄື່ອງຢູ່ 이 슈퍼마켓 ຊູເປີມາເກັດໂຕນີ້ແມ່ນເມື່ອໃດ ແມ່ນຕອນໃດ? ເວລາທີ່ບໍ່ສາມາດຊື້ເຄື່ອງຢູ່ຊູເປີມາເກັດໂຕນີ້ແມ່ນຕອນໃດເນາະ ແມ່ນໂມງໃດ? ຂໍ້ທີໜຶ່ງເຂົາເວົ້າວ່າ 첫째 첫째 ກໍຄືທີໜຶ່ງ 월요일 ເນາະ ວັນຈັນ ເວລາ 11 ໂມງຕອນເຊົ້າ ວັນຈັນ ອາທິດທີໜຶ່ງ. ເຮົາໄປເບິ່ງ ເຮົາໄປເບິ່ງ ເຂົາຂຽນຢູ່ນີ້ ເຂົາຂຽນວ່າ ຢູ່ໃນວົງເລັບເນາະ ເຂົາວ່າ 매달 ແຕ່ລະເດືອນເນາະ ທຸກເດືອນ ຫຼືວ່າແຕ່ລະເດືອນເນາະ 첫째 월요일 ວັນຈັນທີໜຶ່ງເນາະ ວັນຈັນຂອງອາທິດທີໜຶ່ງ ວັນຈັນ ວັນຈັນຂອງ ວັນຈັນ ວັນຈັນທຳອິດຊະເນາະ ວັນຈັນ ວັນຈັນທີໜຶ່ງ ວັນຈັນທຳອິດ 쉽니다 ພັກ. ວັນຈັນທີໜຶ່ງເນາະ ວັນຈັນທີໜຶ່ງຂອງທຸກໆເດືອນເນາະ ເຂົາຈະພັກ. ດັ່ງນັ້ນ ຂໍ້ທີໜຶ່ງເວົ້າວ່າ 11 ໂມງຕອນເຊົ້າວັນຈັນ ວັນຈັນທີໜຶ່ງ. ດັ່ງນັ້ນ ມື້ນີ້ບໍ່ສາມາດໄປ ກົງກັບເນື້ອໃນເນາະ ກົງກັບເນື້ອໃນ. ແລ້ວກະຄຳຖາມເຂົາວ່າ ເວລາໃດເນາະ ບໍ່ສາມາດໄປຊື້ ກໍຄືມື້ວັນຈັນຂອງອາທິດທີໜຶ່ງເນາະ. ໄປ ຊື່ບໍ່ໄດ້ເຂົ້າພັກ 쉽니다. ມາເຊັກເບິ່ງຂໍ້ທີສອງ ເຂົາບອກວ່າ 11 ໂມງຕອນເຊົ້າ 월요일 ຂອງ 둘째, 둘째 ຄືທີສອງ ວັນຈັນທີສອງເນາະ ຕອນເຊົ້າ 11 ໂມງ. ວັນຈັນທີສອງຕອນເຊົ້າ 11 ໂມງ ໄປໄດ້ບໍ່? ເຮົາມາເບິ່ງ ເຂົາເປີດຕອນເນາະ 개점 ແປວ່າເປີດ ເຂົາເປີດຕອນ 오전 ຕອນເຊົ້າເນາະ 10 ໂມງເຄິ່ງ 10 ໂມງ 30 ຈົນໄປຮອດ ເຂົາປິດຕອນ 8 ໂມງແລງເນາະ ເຂົາປິດຕອນ 8 ໂມງແລງ. ດັ່ງນັ້ນ 11 ໂມງເນາະ ຂໍ້ທີສອງບອກວ່າ 11 ໂມງຕອນເຊົ້າໄປໄດ້ບໍ່? ໄປໄດ້ເນາະ ມັນຢູ່ລະຫວ່າງ 10 ໂມງເຄິ່ງໄປຫາ 8 ໂມງແລງ ສະແດງວ່າໄປໄດ້. ຂໍ້ທີສາມ ເວົ້າວ່າ 6 ໂມງແລງເນາະ ຂອງ 월요일 ວັນຈັນ 셋째, 셋 ກໍຄືເລກສາມເນາະ ທີສາມ ວັນຈັນທີສາມ ວັນຈັນທີສາມຕອນ 6 ໂມງແລງໄປໄດ້ບໍ່? 6 ໂມງແລງໄປໄດ້ເນາະ 6 ໂມງແລງໄປໄດ້ ເພາະວ່າມັນຢູ່ລະຫວ່າງ 10 ໂມງເຄິ່ງໄປຫາ 8 ໂມງແລງ. 8 ໂມງແລງເຂົາປິດນີ້ເນາະ ເຮົາໄປ 6 ໂມງແລງກໍໄປໄດ້ເນາະ. ຂໍ້ທີສີ່ເວົ້າວ່າ 6 ໂມງແລງຂອງວັນຈັນທີສີ່ເນາະ 넷째, 넷 ກໍຄືເລກສີ່ ເຮົາໄປຕອນ 6 ໂມງແລງກໍຖືວ່າໄປໄດ້. ດັ່ງນັ້ນມີພຽງແຕ່ຂໍ້ທີໜຶ່ງເນາະ ວັນຈັນອາທິດທີໜຶ່ງ ວັນຈັນທີໜຶ່ງຂອງແຕ່ລະເດືອນເນາະ ໄປບໍ່ໄດ້ ໄປຊື້ເຄື່ອງບໍ່ໄດ້ເນາະ ເຂົາປິດ ເຂົາພັກ. ຄຳຕອບຂໍ້ທີໜຶ່ງ.